ມື້ນີ້ກະພາເມຍມາຝາກທ້ອງຕາມທີ່ໝໍນັດ ທຸກໆ 1 ເດືອນກະຊິໄດ້ມາໜຶ່ງຄັ້ງ ເພື່ອມາອັບເດດພັດທະນາການຂອງລູກ ສ່ອງເບິ່ງລູກ. ກະມາເທື່ອນີ້ກະເຫັນລູກໂຕໃຫຍ່ຂຶ້ນ ເຫັນມືເຫັນຕີນຊັດເຈນ ແຕ່ວ່າຍັງບໍ່ທັນເຫັນໜ້າຊັດເຈນດີ ຍັງເອົາມືບັງ ແລ້ວກະໃສ່ແຮ່ກະຍັງບັງຢູ່. ໝໍບອກວ່າເດືອນໜ້າຈຶ່ງຈະເງີຍໜ້າຂຶ້ນ ຈຶ່ງຈະເຫັນໜ້າ ແລະ ຈັ່ງຊິຖ່າຍພາບສາມມິຕິໃຫ້ເບິ່ງ. ກະມາທຸກຄັ້ງກະຕື່ນເຕັ້ນທຸກຄັ້ງ ເພາະວ່າລູກກະໂຕໃຫຍ່ຂຶ້ນເລື້ອຍໆ ກະດີໃຈທຸກຄັ້ງທີ່ໄດ້ມາເຫັນ ເຫັນມືເຫັນຕີນອີ່ຫຍັງກະຊັດເຈນ. ກະອາຍຸໄດ້ 6 ເດືອນປາຍລະ ອີກ 2 ເດືອນ 3 ເດືອນ ກະຊິໄດ້ເຈີໜ້າກັນລະ. ດີໃຈທີ່ຕອນນີ້ລູກຍັງພັດທະນາການໄປໃນຕາມເກນປົກກະຕິທີ່ໝໍໄດ້ກຳນົດ. ແມ່ກະມີນ້ຳໜັກຕາມເກນປົກກະຕິ ບໍ່ໄດ້ມີຫຍັງຜິດປົກກະຕິ. ເຖິງວ່າເດືອນແລ້ວນີ້ຈະມີນ້ຳໜັກເກີນມາໜ້ອຍໜຶ່ງ ແຕ່ວ່າເດືອນນີ້ກະຄຸມອາຫານ ຄຸມບໍ່ໃຫ້ກິນຫວານ ບໍ່ໃຫ້ກິນແປ້ງຫຼາຍ ກະນ້ຳໜັກກະຢູ່ໃນເກນປົກກະຕິ. ຫຼັງຈາກທີ່ເອໂກເບິ່ງລູກແລ້ວ ແລ້ວກະມາສັກຢາກັນປາກແຫວ່ງ ກັນເອຕາໂນດເບາະ ທີ່ໝໍເຂົາເຈົ້າເອີ້ນ ກະບໍ່ແນ່ໃຈ. ສັກຢາແລ້ວ ແລ້ວກະກຽມເມືອ ກະດີໃຈຫຼາຍ ຮອບນີ້ລູກໂຕໃຫຍ່ຂຶ້ນຫຼາຍ ມີນ້ຳໜັກກະໄດ້ 7 ຂີດລະ. ອີກບໍ່ດົນນີ້ກະຊິໄດ້ເຈີໜ້າກັນລະ.